ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີສາວໂສດ ແລະກະ FC ເບິດທຸກຄົນເນາະ. ມື້ນີ້ພາມາຫາສາວໂສດໜ້າໃໝ່ທຸກຄົນເອີຍ ຜູ້ເຈົ້າຜູ້ງາມ. ເປີດໃຈຄັ້ງແລກຊ້ຳບໍ່ຈັກ. ໂດຍ ແມ່ນ. ກ່ອນອື່ນເນາະ ທາງເຮົາກະຂໍອະນຸຍາດຖາມຂໍ້ມູນຂອງເຈົ້າກ່ອນ. ໂດຍ. ໂຕໃດທີ່ວ່າສະດວກຕອບກະຕອບເນາະ. ໂດຍ. ຄັນວ່າຕອບບໍ່ໄດ້ກະຜ່ານໄປ. ໂດຍ. ກ່ອນອື່ນແນະນຳໂຕແດ່ ຊື່ວ່າແນວໃດ? ຊື່ສາ. ສາວສາ. ໂດຍ. ອາຍຸໄດ້ຈັກປີ? 29. ໂດຍ. ຜ່ານມານີ້ຄືເຄີຍສ້າງຄອບຄົວຢູ່ບໍ່? ເຄີຍ. ແຕ່ວ່າຕອນນີ້ນີ້ໂສດຊິບໍ່? ໂສດ. ຄືເຮົາສ້າງຄອບຄົວນີ້ໄດ້ຈັກເທື່ອແລ້ວ ຕັ້ງແຕ່ເປັນສາວມາ? ເທື່ອດຽວ ເທື່ອນີ້ແຫຼະ. ໄດ້ລູກໄດ້ຫຍັງນຳກັນຈັກເທື່ອບໍ່? ໄດ້ ໄດ້ລູກຜູ້ໜຶ່ງ. ຍິງຫຼືຊາຍ? ຜູ້ຍິງ 9 ປີແລ້ວ. ປ້າ ເພິ່ນຈັກຄວາມແລ້ວເນາະ ຈົນວ່າ 9 ປີ ເຂົ້າໂຮງຮຽນຮຽບຮ້ອຍ. ແມ່ນ ປີໜ້າກໍຮອດ ປ.4 ແລ້ວ. ເອີ ສະແດງວ່າເຈົ້າກໍແຕ່ງງານຕັ້ງແຕ່ 10 ກວ່າປີບໍ່? ແມ່ນ. ເປັນຮັກແລກບໍ່ ຫຼືແນວໃດ? ກະຈັກຊິວ່າຈັ່ງໃດ. ເປັນຮັກແລກບໍ່ ຫຼືວ່າມີຮັກຫຼາຍຄັ້ງຢູ່ ແຕ່ວ່າແຕ່ງງານຄັ້ງດຽວເນາະ? ແມ່ນ ກະລົມໄປ ແຕ່ວ່າບັດມາລົມຜູ້ນີ້ກະໄດ້ເອົາຫັ້ນນະ. ເອີ ຄືຄຸຍກັນດົນບໍ່ ຈັ່ງແບບຕົກລົງປົງໃຈແບບແຕ່ງກັນເອົາກັນ? ກະປະມານເດືອນສອງເດືອນນີ້ແຫຼະ. ເພາະວ່າບ້ານເພິ່ນກະໄກຫັ້ນນະ. ເອີ ບໍ່ໄດ້ຢູ່ບ້ານດຽວກັນບໍ່? ບໍ່. ໂດຍ ຂໍອະນຸຍາດຖາມແບບເລີກລາກັນດົນເຕີບແລ້ວ? ວ່າອັນຂາດກັນອີ່ຫຼີນະ ແບບເຖົ້າແກ່ເພິ່ນໃຫ້ເວົ້າກັນປະມານ 3 ເດືອນ ແລ້ວເພິ່ນຊິເຮັດໃບຢ່າຮ້າງໃຫ້ ແຕ່ວ່າທາງເພິ່ນຫາແບບບໍ່ຢາກໃຫ້ມັນດົນປານນັ້ນຫັ້ນນະ ແລ້ວເພິ່ນເຮັດ ເພິ່ນບອກອັນເຖົ້າແກ່ວ່າ ຂໍແຕ່ເດືອນດຽວວ່າ ຂໍເດືອນດຽວແຫຼະ ຊິເອົາຄືນ ກັບມາເອົາຄືນ ຫຼືວ່າຊິປະ ກະຂໍໃຫ້ຢູ່ເດືອນດຽວນັ້ນ ແລ້ວກໍເລີຍພາຍໃນປະມານເດືອນດຽວຫັ້ນແຫຼະ ກໍມາເວົ້າກັນ. ຫຼັງຈາກທີ່ວ່າເປັນເລື່ອງກັນລະຫອງລະແຫງກັນມາ ກໍປະມານ 2-3 ເດືອນ ໄລ່ມາໃສ່ກັບທີ່ແບບຂາດກັນອີ່ຫຼີກະ ແບບເພິ່ນກໍຍ້າຍໄປຢູ່ພຸ້ນເລີຍ ຍ້າຍໄປຢູ່ບ່ອນເຮັດວຽກພຸ້ນເລີຍ ແລ້ວກະບັດມື້ມາເວົ້າກັນ ແລ້ວກະເວົ້າກັນ ແລ້ວກະແລ້ວ ປະມານ 2 ເດືອນນີ້ແຫຼະ. ໂດຍ ຫາກຕອນນີ້ນີ້ແມ່ນຢ່າຂາດກັນຈັບເຈືອ. ແມ່ນ ຢ່າຂາດຈັບເຈືອແລ້ວ. ເປັນແມ່ຮ້າງເນາະ ແມ່ຮ້າງນະທຸກຄົນ ເພາະວ່າຢ່າຮ້າງກັນ ບໍ່ໄດ້ຕາຈາກກັນເນາະ. ແມ່ນ. ຄືແບບຕ່າງຄົນຕ່າງໄປບໍ່ ຫຼືວ່າເຮົາຢາກໄປ ຫຼືວ່າເພິ່ນຢາກໄປ? ອັນເລື່ອງມັນກະແບບເພິ່ນໄປເຮັດງານຢູ່ສະຫວັນ ໄປເຮັດງານຢູ່ສະຫວັນແຫຼະ ມັນຊິເປັນຍ້ອນວ່າເຮົາບໍ່ໄດ້ໄປນຳບໍ່? ເພິ່ນໄປເຮັດວຽກຢູ່ສະຫວັນໄປຄົນດຽວຫັ້ນນະ. ເພາະວ່າຊ່ວງໄປສະໝັກແຫຼະ ເຂົາຢາກໄດ້ແຕ່ຜູ້ຊາຍ ເຂົາບອກວ່າແບບມັນເປັນໂຮງງານສີຕຸກກະຕາຫັ້ນນະ. ໂດຍ. ແລ້ວເພິ່ນຢາກໄດ້ແຕ່ຜູ້ຊາຍແບບປະສົມສີກ່ອນ ແລ້ວເພິ່ນເວົ້າວ່າ ຖ້າຂ້ອຍໄປເຮັດ ເຂົາໄປເຮັດແລ້ວ ເພິ່ນຮັບຜູ້ຍິງ ແລ້ວເພິ່ນຈັ່ງໃຫ້ຂ້ອຍໄປສະໝັກນຳຫຼັງ ເພິ່ນວ່າໃຫ້ຢູ່ເຮືອນຖ້າ ຂ້ອຍກໍຢູ່ເຮືອນຖ້າ ແຕ່ວ່າຂ້ອຍກໍບໍ່ໄດ້ຢູ່ເຮືອນລ້າໆດອກ ກັບໄປເຮັດວຽກຢູ່ອັນຕະຫຼາດເຊໂນ. ໂດຍ. ຂາຍເຄື່ອງສົ່ງນຳເຂົາເຈົ້າ ຢູ່ຖ້າເພິ່ນ ກະຖ້າດົນເຕີບ ແລ້ວຂ້ອຍກໍເລີຍຖາມຕະຫຼອດວ່າ ເຂົາເອົາຄົນແລ້ວບໍ່? ແນວເພິ່ນຢູ່ຫັ້ນ ເພິ່ນວ່າຍັງບໍ່ເອົາ. ບັດແລ້ວຄົນເຮືອນໃກ້ນີ້ແຫຼະ ເຂົາກໍເຮັດງານຢູ່ນັ້ນຄືກັນ ແລ້ວເຂົາວ່າ ໂອ້ ມື້ນີ້ຄົນໄປສະໝັກຢູ່ໂຮງງານບັກຫຼາຍໆໜຶ່ງວ່າ. ເອົ້າ ເຂົາວ່າເຂົາເອົາຄົນ ຊິບໍ່ເອົາວ່າ ເອົາ ຜົວເຈົ້າບໍ່ບອກ ເຈົ້າຊິບໍ່ບອກ. ກໍເລີຍຖາມເພິ່ນ ເພິ່ນມາຕອນແລງ ກໍເລີຍຖາມວ່າ ເອົ້າ ເຈົ້າຄືບໍ່ບອກວ່າເຂົາຮັບຄົນວ່າ ຊິຮັບຄົນໃສ ເຈົ້າຮູ້ມາແຕ່ໃສວ່າ. ເອົ້າ ເພາະວ່າໄດ້ຍິນເຂົາເວົ້າ ອີ່ອອກມັນເວົ້າວ່າເຂົາຮັບຄົນວ່າ. ບໍ່ ເພິ່ນວ່າເຂົາຍັງບໍ່ໄດ້ຮັບ ແບບເລີ່ມແປກໆ ເລີ່ມແປກໆແລ້ວນະ ເພາະວ່າແຕ່ກີ້ກໍບໍ່ເຄີຍເປັນແບບນີ້ ຢູ່ນຳກັນມາ. ແຕ່ວ່າເພິ່ນໄປເຮັດງານຢູ່ຫັ້ນກະປະມານ 2 ປີແລ້ວມັ້ງ. ໄປຢູ່ໂຮງງານນະ. ຕັ້ງແຕ່ໄປເຮັດນີ້ຄືເຂົາບໍ່ໄດ້ຮັບຄົນເລີຍ. ເອີ ເພາະວ່າ ເອົ້າ ຄືຊິດົນແທ້ວ່າ. ເພິ່ນວ່າມັນບໍ່ມີຄົນອອກ ບໍ່ມີຄົນອອກ ເພິ່ນວ່າ. ຍັງບໍ່ມີຄົນອອກເລີຍ ແບບໂຮງງານອັນນີ້ແບບເຂົາເພີ່ມເງິນຂຶ້ນຕະຫຼອດ ແລ້ວກະມັນບໍ່ມີຄົນອອກ ເພິ່ນວ່າ. ຂ້ອຍກໍເລີຍ ໂອ້ຍ ຊິຖ້າຢູ່ບ້ານຢູ່ເຮືອນຊື່ໆ ກະມັນກໍອັນນັ້ນແຫຼະເນາະ ຖ້າກິນນຳຜູ້ດຽວ ກໍເລີຍໄປເຮັດວຽກຢູ່ຕະຫຼາດຖ້າ ຈົນແບບມັນກໍແປກໆ ເລີ່ມແປກແບບໂທລະສັບທີ່ວ່າແບບແຕ່ກີ້ຫາຮູ້ຈັກລະຫັດໜ້າຈໍໂທລະສັບນະ ແຕ່ລອງກົດເບິ່ງຫາ ປ່ຽນແບບປ່ຽນບໍ່ຮູ້ແລ້ວ ປ່ຽນລະຫັດໜ້າຈໍຫັ້ນ ແຕ່ກີ້ກໍຮູ້ຈັກ ເພິ່ນກໍຮູ້ຈັກລະຫັດຂ້ອຍ ຂ້ອຍກໍຮູ້ຈັກລະຫັດເພິ່ນ ບັດນີ້ຫາບໍ່ຮູ້. ໂດຍ. ລອງກົດເຂົ້າເບິ່ງ ເອົ້າ ຂ້ອຍກໍເລີຍຖາມວ່າ ເອົ້າ ເຈົ້າປ່ຽນລະຫັດໜ້າຈໍບໍ່? ປ່ຽນແລ້ວ ເພິ່ນວ່າ ມັນໃຊ້ແຕ່ດົນແລ້ວຢາກປ່ຽນ. ແລ້ວຂ້ອຍກໍເລີຍຖາມວ່າ ເຈົ້າປ່ຽນແນວໃດນີ້ ບອກດູ ຊິເຮັດຫຍັງວະ? ເອົ້າ ຊິເຮັດຫຍັງ ກໍຢາກເບິ່ງຊື່ ເບິ່ງບໍ່ໄດ້ບໍ່? ຢ່າສໍ້ ຢ່າສໍ້ ເພິ່ນວ່າ ໂອ້ຍ ຢ່າມາສໍ້ ອີ່ຫຍັງ ເພິ່ນເວົ້າປະມານນີ້ ກະບໍ່ຢາກຜິດກັນເນາະ ກະຮູ້ຢູ່ແກ່ໃຈຢູ່ ແຕ່ວ່າກະຊອມເບິ່ງຫັ້ນນະ. ບັດນີ້ເວລາເພິ່ນຫຼິ້ນໂທລະສັບ ແລ້ວກໍນັ່ງຢູ່ທາງຫຼັງ ແລ້ວສ່ອງເບິ່ງວ່າເພິ່ນກົດແນວໃດຫັ້ນນະ ກົດລະຫັດ ສ່ອງເບິ່ງຢູ່ທາງຫຼັງວ່າເພິ່ນກົດແນວໃດ. ບັດນີ້ເພິ່ນນອນ ແລ້ວເພິ່ນນອນ ແລ້ວຂ້ອຍເລີຍຄົ້ນເບິ່ງບັດນີ້ ຄົ້ນເບິ່ງ ເຂົ້າໄປຄົ້ນເບິ່ງໃນອັນບ່ອນແຊັດ ກໍເຫັນແບບ ກໍມີຫຼາຍຫັ້ນແຫຼະ ແບບມັນກໍມີແບບກຸ່ມງານເຂົາເຈົ້າກໍຫຼາຍ ແລ້ວກໍມັນມີສະດຸດອັນໜຶ່ງຫັ້ນ ແບບເປັນກັບຜູ້ສາວນີ້ແຫຼະ ກໍກົດເຂົ້າໄປເບິ່ງ ກໍຊິເຫັນເພິ່ນສົ່ງອີ່ຫຍັງໃຫ້ກັນ ແບບສົ່ງເວລາອອກມາກິນເຂົ້າ ແບບກິນມື້ນີ້ກິນເຂົ້າກັບຫຍັງ ສົ່ງຂອງກິນໃຫ້ກັນເບິ່ງຫັ້ນນະ. ອັນສົ່ງຂອງກິນວ່າມື້ນີ້ເຈົ້າກິນເຂົ້າກັບຫຍັງ ອີ່ຫຍັງ ມີແຕ່ແບບເລື່ອນເບິ່ງຈົນສຸດ ຂ້ອຍກໍເລື່ອນເບິ່ງ ເລື່ອນເບິ່ງແບບ ສະໄຕຄືໝູ່ ຫຼືວ່າຄືຜູ້ສາວເຈົ້າ? ເຈົ້າເບິ່ງ ຈັກຊິວ່າແນວໃດ ທາງນັ້ນກະ ແຕ່ວ່າເຂົາບໍ່ໄດ້ອັດສຽງເວົ້າກັນໃດ ເຂົາແບບຂຽນເວົ້າກັນ. ແຕ່ຂ້ອຍກໍອ່ານເບິ່ງ ເຈົ້າກິນເຂົ້າກັບຫຍັງ ແຕ່ລະ ມັນຖາມກັນແຕ່ລະມື້ຫັ້ນນະ. ໂດຍ. ເຈົ້າຢູ່ບ່ອນໃດ ຂ້ອຍຊິຍ່າງໄປຫາ ກິນບໍ່ນ້ຳ ອີ່ຫຍັງຫັ້ນນະ ຖາມ ກິນບໍ່ນ້ຳ ຂ້ອຍຊິຊື້ໄປໃຫ້ ທາງຜົວກໍຖາມຫັ້ນນະ. ເຈົ້າຢູ່ໃສວະ? ກໍເລີຍຕື່ນມາ ຕື່ນມາແຫຼະ ກໍເລີຍແບບ ກໍເລີຍວ່າ ເຈົ້າບໍ່ຕ້ອງໄປເຮັດວຽກເດີມື້ນີ້. ເອົາ ເປັນຫຍັງວະ? ຂ້ອຍມີແນວຊິຖາມວະ. ຂ້ອຍກໍເລີຍຖາມເພິ່ນ ເພິ່ນກໍວ່າ ຂ້ອຍເຫັນເບິດແລ້ວ ເຈົ້າຊິເວົ້າແນວໃດ ເຈົ້າຊິອະທິບາຍແນວໃດ ຂ້ອຍເຫັນເບິດແລ້ວວະ. ອະທິບາຍອີ່ຫຍັງ ເພິ່ນວ່າ. ຂ້ອຍກໍເລີຍເອົາແຊັດທີ່ວ່າເພິ່ນແຊັດກັນນຳມາໃຫ້ເບິ່ງ. ຂ້ອຍວ່າ ຄັນເປັນແນວນີ້ ຂ້ອຍຊິໂທເມືອບອກພໍ່ບອກແມ່ເຈົ້າໄດ໋ວະ. ເຈົ້າເປັນແບບນີ້ນະ. ເພິ່ນວ່າ ຂ້ອຍຂໍໂອກາດຈັກເທື່ອອີກ ແບບ ຂ້ອຍກໍຫາກັນເທື່ອແລກ ເພິ່ນວ່າ ເຈົ້າກໍຊິບໍ່ໃຫ້ໂອກາດຂ້ອຍເລີຍບໍ່ວະ. ກໍເລີຍ ຈັ່ງໃດກໍເລີຍຄິດໃນໃຈວ່າ ໂອ້ຍ ຈັ່ງໃດກໍໂທໄປບອກພໍ່ບອກແມ່ເຂົາເຈົ້າຊະກ່ອນ ຖ້າມັນເປັນອີກເທື່ອໜ້າ ເຂົາຈັ່ງຊິບໍ່ເວົ້າໃຫ້ເຮົາໄດ້. ກໍເລີຍໂທໄປບອກພໍ່ບອກແມ່ເພິ່ນ ພໍ່ແມ່ເພິ່ນກໍເລີຍວ່າ ກະແລ້ວແຕ່ອັນສູຢູ່ນຳກັນວ່າ ແລ້ວແຕ່ວ່າສູຊິຕັດສິນໃຈແນວໃດວ່າ ຄັນມັນເຊົາ ມັນກະ ມັນເຊົາມັນປ່ຽນ ກະໃຫ້ອັນນັ້ນ ລອງໃຫ້ໂອກາດມັນເບິ່ງວ່າ ມັນກໍບໍ່ເຄີຍເປັນແນວນີ້ວ່າ ທາງພໍ່ແມ່ເພິ່ນກໍເວົ້າ. ໂດຍ. ກໍລອງອັນນັ້ນເບິ່ງ ຢູ່ນຳກັນແບບມັນ ພໍ່ແມ່ເພິ່ນກໍຮ້າຍເພິ່ນຫຼາຍຢ່າງນະ ມຶງຊ່າງເພິ່ນເປັນແນວນີ້ອີ່ຫຍັງນະ ເຂົາເວົ້າໃສ່ເພິ່ນນະ. ເອົາໄປເອົາລູກເອົາເມຍ ແຕ່ວ່າຊິສ້າງສານຳກັນ ເຮືອນຊານກໍເຮັດອັນສ້າງນຳກັນແລ້ວວ່າ ສ້າງນຳກັນປານນັ້ນແລ້ວວ່າ. ໂດຍ. ມຶງຊິຖິ້ມຊິປະ ຊິອັນ ມຶງຊິຖິ້ມໄປ ອັນ ມຶງໄປເຫັນຄົນວານມື້ຊືນນີ້ ມຶງຊິຖິ້ມຄົນທີ່ຢູ່ນຳກັນມາເທົ່າໃດປີຫັ້ນບໍ່ ພໍ່ແມ່ກໍເວົ້າຫຼາຍຢ່າງ ເວົ້າໃສ່ເພິ່ນ. ເພິ່ນກໍເລີຍແບບ ເຮົາກໍຫຼິ້ນຊື່ໆແຫຼະ ເພິ່ນວ່າ ແຊັດຫຼິ້ນແຊັດຫົວຊື່ໆ ມັນຫາຄິດຈິງຈັງ ເພິ່ນວ່າ ເພິ່ນວ່າ. ໝາຍເຖິງເຈົ້ານະຄິດຈິງຈັງ? ແມ່ນ. ວ່າ ໂອ້ຍ ກໍນັ້ນແຫຼະ ເຮົາກໍເລີຍເວົ້າກັບພໍ່ກັບແມ່ເພິ່ນວ່າ ເຮົາກໍຄິດໃນໃຈເຮົານີ້ແຫຼະ ແຕ່ວ່າຊຸເຈົ້າຫາອາດບໍ່ເຮັດນຳເຮົາ ເຮົາກໍບໍ່ຮູ້ຊິອະທິບາຍຈັ່ງໃດວ່າ. ກໍເລີຍຢູ່ນຳກັນມາອີກ ບັດນີ້ຢູ່ນຳກັນມາອີກ ກໍຄືເກົ່າ ກໍເຫັນຄືເກົ່າ. ຄືເຈົ້າບໍ່ໄດ້ບອກວ່າແບບບໍ່ມັກໃນສິ່ງທີ່ລາວເປັນຈັ່ງຊີ້ ເຈົ້າບໍ່ໄດ້ບອກບໍ່? ເວົ້າ ຂ້ອຍກໍເວົ້າເບິດ ຂ້ອຍວ່າ ເຈົ້າຊິປ່ຽນໄດ້ຢູ່ບໍ່? ຄັນເຈົ້າປ່ຽນໄດ້ແລ້ວ ຂ້ອຍກໍເຂົ້າໃຈວ່າເຈົ້າເປັນດຳເທື່ອ. ໂດຍ. ຂ້ອຍນີ້ແຫຼະ ເຈົ້າຊິເຊົາໄດ້ບໍ່? ເຮົາກໍຢູ່ນຳກັນມາປານນີ້ແລ້ວ ເຂົາວ່າ ເຈົ້າຊິໄປຫາກະຢອກຫຼິ້ນຢອກຫົວຊື່ໆບໍ່ ຫຼືວ່າຈິງຈັງກັບເຂົາ? ຂ້ອຍກໍເລີຍຖາມ ກໍຢອກຫຼິ້ນຢອກຫົວກັນນີ້ແຫຼະ ໝູ່ຄູ່ກັນໃນລາຍ ເພິ່ນວ່າ. ກໍເຫັນຄືເກົ່າ ແຊັດອັນຫຍັງ ບາງຢ່າງເຂົາແຊັດມາ ແຊັດມາແບບກາງຄືນນີ້ແຫຼະ. ໂດຍ. ເວລາອັນສຽງໂທລະສັບແບບສຽງແຊັດ ແລ້ວເພິ່ນຊິຍ່າງລົງ ຍ່າງລົງມາຕາລ່າງ. ຍ່າງລົງມາບັກດົນໆໜຶ່ງ ຢູ່ນີ້ນີ້ນະ ຂ້ອຍນອນຈົນໄດ້ຕື່ນໜຶ່ງຍັງບໍ່ຂຶ້ນໄປ. ໂອ້. ໂອ້ ຂ້ອຍກໍເລີ່ມບໍ່ໄຫວແລ້ວ ຂ້ອຍກໍເລີຍເວົ້າໃຫ້ແມ່ໃຫ້ພໍ່ຟັງວ່າ ມັນນັ້ນແຫຼະ ມັນບໍ່ປ່ຽນແຫຼະ ເຮົາວ່ານີ້ນະວ່າ ເພາະວ່າມັນ ຄັນວ່າກໍຊິຖາມມັນຄັກໆວ່າ ຄັນວ່າມັນຢາກໄປ ມັນມັກຮັກກະໃຫ້ເອົາ ເຮົາກໍຊິປະໃຫ້ວ່າ. ໂອ້. ກໍເລີຍເວົ້າໃຫ້ອີ່ພໍ່ອີ່ແມ່ຟັງ ອີ່ພໍ່ອີ່ແມ່ກໍເລີຍເອີ້ນເພິ່ນມາຖາມ ກໍບໍ່ຮູ້ວ່າເປັນຈັ່ງໃດ ແບບເພິ່ນກໍເວົ້າອອກມາແບບ ຫຼືວ່າພໍ່ແມ່ເຮົາຮູ້ແລ້ວເພິ່ນບໍ່ຢາກເສຍປຽບ ບໍ່ຮູ້ວ່າແນວໃດແຫຼະ. ເພິ່ນກໍເລີຍເວົ້າອອກມາ ເອີ ກະຊັ້ນກະ ຄັນວ່າເປັນແນວນີ້ແຫຼະ ເຮົາຊິໄປເອງວ່າ ເພິ່ນວ່ານີ້ຫັ້ນນະ. ຄັນເປັນແນວນີ້ກະເຮົາຊິໄປເອງ. ເອົ້າ ແລ້ວເຮົາເລີຍເວົ້າວ່າ ເຈົ້າວ່າເຈົ້າຊິໄປເອງ ເຈົ້າປ່ຽນບໍ່ໄດ້ບໍ ເຈົ້າຈຶ່ງຊິໄປນີ້? ແມ່ນ. ເລີຍຖາມວ່າ ເຈົ້າປ່ຽນບໍ່ໄດ້ບໍ ແລ້ວວ່າເຈົ້າຈຶ່ງຊິຢາກໄປ ເຈົ້າຈຶ່ງຕັດສິນໃຈຢາກໄປ? ໂອ້ຍ ເພິ່ນວ່າ ຄັນວ່າເຮັດໄປ ຄັນວ່າຢູ່ນຳກັນໄປ ເຈົ້າກໍຊິລະແວງຂ້ອຍແບບນີ້ຕະຫຼອດ ເພິ່ນວ່າ. ຂ້ອຍເຮັດໃຫ້ເຈົ້າບໍ່ເຊື່ອໃຈເດ້ ເຈົ້າອາດຊິບໍ່ເຊື່ອໃຈຂ້ອຍ ບໍ່ເຊື່ອໃຈຂ້ອຍຕະຫຼອດແຫຼະ ຊິລະແວງກັນແບບນີ້ ຢູ່ກັນແບບລະແວງ ມັນບໍ່ມີຄວາມສຸກດອກ ເພິ່ນວ່າ. ແລ້ວຂ້ອຍກໍເລີຍຖາມເພິ່ນຄັກແນ່ວ່າ ເຈົ້າຊິໄປອີ່ຫຼີບໍ່ ວ່າເຈົ້າຊິຕັດສິນໃຈຄັກແນ່ແລ້ວວ່າຢາກໄປ ວ່າຊິປະ ບໍ່ ເພິ່ນກໍເວົ້າວ່າແບບເວົ້າສອງຄຳ ເວົ້າສອງແບບວ່າ ກໍບໍ່ໄດ້ຢາກປະ ແຕ່ວ່າຄັນຢູ່ໄປກໍຊິລຳບາກໃຈເຈົ້າ ເພິ່ນວ່າ. ເພິ່ນວ່າ ຄັນຢູ່ຕໍ່ໄປກໍຊິລຳບາກໃຈເຈົ້າຊື່ໆ. ບັດທາງເຈົ້າຄິດວ່າແນວໃດຊະ? ແບບຕອນແລກໃຫ້ໄປເລີຍບໍ່ ຫຼືວ່າລັ້ງກ່ອນ? ເຂົາກໍເລີຍວ່າ ເຂົາກໍຖາມຫຼາຍເທື່ອວ່າ ເຈົ້າປ່ຽນບໍ່ໄດ້ອີ່ຫຼີບໍ່ ເຈົ້າຈັ່ງວ່າຢາກໄປນີ້ນະ? ບໍ່ແມ່ນວ່າປ່ຽນບໍ່ໄດ້ ເພິ່ນວ່າ ເຈົ້າບໍ່ເຊື່ອໃຈຂ້ອຍແລ້ວແຫຼະ ເພິ່ນເວົ້າ ໂອ້ຍ ເວົ້າລະ ເວົ້າຊ້ຳໄປຊ້ຳມາອັນເກົ່າຫັ້ນແຫຼະ. ມັນກໍແປກນະເນາະ. ແລ້ວຂ້ອຍກໍເລີຍວ່າ ເຈົ້າ ຄັນເຈົ້າເວົ້າແບບນີ້ ເຈົ້າຄືຊິມັກເຂົາແບບ ຢາກໄປຢູ່ ຢາກເອົາກັນອີ່ຫຼີເນາະ ແບບນີ້ນະວ່າ. ເຈົ້າຄືຊິມັກ ຄັນບໍ່ມັກເຈົ້າບໍ່ຕັດສິນໃຈນີ້ດອກ ເຈົ້າກັບຂ້ອຍຢູ່ກັນມາເທົ່າໃດປີ ເຈົ້າຄືຊິມັກເຂົາແລ້ວຊະແບບນີ້ນະ ບໍ່ຮູ້ວ່າມັກຫຼືບໍ່ມັກ. ວ່ານີ້ແຫຼະ ເຂົາກໍບອກ ຄືວ່າເຂົາກໍເຄີຍບອກເຈົ້າແລ້ວເດ້ວ່າ ຄັນຂ້ອຍເຮັດຜິດອີກແຫຼະ ຂ້ອຍຊິໄປເອງ ເພິ່ນເວົ້າ ເຄີຍບອກ ເຄີຍເວົ້າກັນຫຼາຍເທື່ອແລ້ວເລື່ອງນີ້ ແຕ່ແບບບໍ່ໃຫ້ພໍ່ແມ່ຮູ້ຫັ້ນນະ ກໍບອກ ກໍເຫັນໂທລະສັບຫຼາຍເທື່ອແລ້ວ ບໍ່ຢາກໃຫ້ພໍ່ແມ່ຮູ້ ແຕ່ເພິ່ນເວົ້າ ເຄີຍເວົ້າເຄີຍຖຽງກັນຕະຫຼອດ ເພິ່ນວ່າ ຂ້ອຍບອກເຈົ້າ ຂ້ອຍບອກເຈົ້າແລ້ວເດ້ວ່າ ຄັນວ່າຂ້ອຍເປັນ ຂ້ອຍເຮັດແບບນີ້ອີກແລ້ວ ຂ້ອຍບໍ່ໃຫ້ເຈົ້າໄລ່ດອກ ຂ້ອຍຊິໄປເອງ ເພິ່ນວ່າ. ຄືທີ່ຜ່ານມາເພິ່ນກໍເຄີຍເປັນຈັ່ງຊີ້ບໍ່? ແຕ່ກີ້ ແຕ່ຕອນໄປເຮັດງານຢູ່ໄທນຳກັນກໍເຄີຍ. ກໍເຄີຍ ແຕ່ວ່າແບບ ຢູ່ນຳກັນ. ກໍຢູ່ນຳກັນຄືເກົ່າ ກໍເລື່ອງໃນໂທລະສັບຄືເກົ່າ ແບບ ອັນນັ້ນກໍຄົນບໍ່ເຄີຍເຫັນໜ້າກັນຈັກເທື່ອ ແຊັດກັນໃນໂທລະສັບຊື່ ໆ. ໂດຍ. ກໍເລີຍຕອນມື້ຊິໄປ ຂ້ອຍກໍເລີຍຖາມວ່າ ເຈົ້າຍັງບໍ່ພໍສ່ຳນີ້ເນາະ ເຈົ້າຍັງແບບ ຍັງຢາກໄດ້ເມຍອີກເນາະ. ເຈົ້າຍັງບໍ່ພໍສ່ຳນີ້ ເຈົ້າແບບຢາກປ່ຽນບ່ອນຢູ່ເນາະ ວ່າ ຖາມເພິ່ນຈັ່ງຊີ້. ເພິ່ນວ່າ ບໍ່ຕ້ອງເວົ້າ ບໍ່ຕ້ອງເວົ້າອີ່ຫຍັງຫຼາຍນະ ເພິ່ນວ່າ ຄັນວ່າຢູ່ນຳກັນບໍ່ໄດ້ ແລ້ວກໍມີແຕ່ໄປໃຜໄປມັນ ແລ້ວກໍເວົ້າເລື່ອງທີ່ຫາມານຳກັນໄດ້ ກໍເຮືອນແບບ ຫາກໍຕັ້ງເສົາໄດ້ຫັ້ນນະ ຫາກໍກໍ່ຝາຊາວ ເພິ່ນກໍເວົ້າມາວ່າ ກໍບໍ່ອັນນັ້ນ ຂ້ອຍເປັນຄົນຜິດ ເພິ່ນວ່າ ເລື່ອງເງິນອີ່ຫຍັງທີ່ຫາມານຳກັນນະ ຂ້ອຍຊິໃຫ້ເຈົ້າກັບລູກ ເພິ່ນວ່າ ໃຫ້ເຈົ້າແບບສ້າງນຳກັນກັບລູກ ຢູ່ນຳກັນ ຂ້ອຍບໍ່ເອົາຫຍັງ ເພິ່ນວ່າ ເພາະວ່າເຈົ້າຄືຊິຢາກໄປແຮງເນາະ ເຈົ້າບໍ່ເອົາຫຍັງເລີຍ. ເວົ້າໄປກ່ອນເລີຍແມ່ນບໍ່? ແລ້ວຖາມພໍ່ແມ່ເພິ່ນ ພໍ່ແມ່ ໂທໄປຫາພໍ່ແມ່ເພິ່ນ ເຈົ້າຊິວ່າແນວໃດ ວ່າອັນ ລາວເວົ້າວ່າລາວຫັ້ນຊິບໍ່ເອົາຫຍັງ ບາດແລ້ວລະຢ່າມາເວົ້າຕາມຫຼັງ ເພິ່ນວ່າຈັ່ງຊີ້ ບາດແລ້ວລະຢ່າມາເວົ້າຕາມຫຼັງໄດ້ວ່າ ບາດແລ້ວຊິມາທວງເອົາວ່ານັ້ນນີ້ນະ ແນວຄົນເຮົາແບບ ຫຼືວ່າລາວເວົ້າຕອນລາວຢາກໄປແຮງບໍ່ ເຈົ້າກໍລອງຖາມລາວເບິ່ງ ວ່າເປັນແນວໃດ ຈັ່ງວ່າບໍ່ເອົາຫຍັງ ທັງທີ່ຫາມານຳກັນ ກະ ຄັນສົມມຸດວ່າລາວຢາກໄດ້ ກະຊິໃຫ້ເອື້ອຍນ້ອງຍຸນເອົາເງິນໃຫ້ ໃຫ້ລາວໄປ ແບບວ່າ ແບບເງິນທີ່ວ່າແບບຫາມານຳກັນ ຊື້ເສົາ ແບບຕັ້ງເສົາຂຶ້ນມາຫັ້ນນະ. ດິນດອນຕອນຫຍ້ານີ້ກໍເປັນເງິນຂອງເຈົ້າເອງກັບເພິ່ນບໍ່? ບໍ່ ດິນກັບພໍ່ກັບແມ່. ໂອ້ ມີແຕ່ອັນຊື້ອຸປະກອນຊື່ໆ. ໂດຍ ຄິດວ່າເປັນດິນທີ່ວ່າຊື້ນຳກັນ. ດິນຂອງແມ່ຂອງພໍ່ ແບບເພິ່ນໃຫ້ຕັ້ງ. ຄືຕອນເຫັນທຳອິດກໍບໍ່ໄດ້ຮູ້ສຶກຕົກໃຈ ຫຼືວ່າອີ່ຫຍັງບໍ່? ກໍຕົກໃຈ. ກໍຕົກໃຈ ແຕ່ວ່າເຮັດແບບໃຫ້ແບບໃຈເຢັນຫັ້ນນະ ໃຈເຢັນສູ້ເສືອ ແບບເບິ່ງໄປກ່ອນ. ເພາະວ່າຂ້ອຍຈະເປັນຄົນແບບງຽບໆນະ ຖ້າເຫັນແລ້ວແບບບໍ່ໂວຍວາຍ. ຄ່ອຍໆ ແບບຄ່ອຍເບິ່ງໄປແຕ່ລະມື້ແຕ່ລະມື້ ວ່າເພິ່ນຊິແບບໃດ ແຕ່ວ່າກໍເບິ່ງໄປຫັ້ນ ມັນບໍ່ຄືເກົ່າ ອອກລົງມາຕາລ່າງ ວ່າງດົນໆ ແຕ່ລະເທື່ອ. ຄືຕັ້ງສັງເກດກ່ອນນະເນາະ. ບາງເທື່ອສຽງໂທລະສັບມາ ຂ້ອຍກໍຄິດວ່າພີ່ນ້ອງເພິ່ນໂທມາແຕ່ບ້ານ ບາງເທື່ອກໍຍ່າງມາເວົ້າຮອດພີ້. ຍ່າງມາເວົ້າໂທລະສັບ ເພິ່ນບໍ່ຢາກໃຫ້ຂ້ອຍໄດ້ຍິນຫັ້ນ. ໄປວຽກນີ້ຈັກໂມງ? ໄປຫັ້ນ ໄປ ມັນມີລົດຮັບສົ່ງ ໄປລົດ ເຂົາເຈົ້າມາຮັບ 6 ໂມງເຄິ່ງ. ກັບບ້ານມາຫາເຮົາແຕ່ລະມື້ນີ້ປະມານຈັກໂມງ? ຄັນມີໂອຫັ້ນປະມານ 7 ໂມງເຄິ່ງຮອດ. ຄັນບໍ່ມີໂອ 4 ໂມງເຄິ່ງ. ຄືເຈົ້າກໍພະຍາຍາມທີ່ຈະໄປເຮັດວຽກນຳເພິ່ນ ແມ່ນ ຕະຫຼອດເລີຍ. ແມ່ນ ແຕ່ເພິ່ນບອກວ່າທາງໂຮງຈັກໂຮງງານເພິ່ນບໍ່ໄດ້ມີນະໂຍບາຍທີ່ຈະຮັບຄົນ. ນັ້ນແຫຼະ ເພິ່ນວ່າເຂົາຍັງບໍ່ຮັບ ເພິ່ນວ່າເຂົາຍັງບໍ່ຮັບ. ກໍຈັ່ງວ່າຢາກຮ້າຍແຮງທີ່ວ່າເຂົາມາບອກ ຄົນຢູ່ເຮືອນໃກ້ມາບອກວ່າເຂົາໄປສະໝັກວຽກບັກຫຼາຍໆວ່າ. ເອົ້າ ປ້າ ຂ້ອຍກໍຢາກຮ້າຍແຮງໃນຕອນນະ ຂ້ອຍມີສັງ ຢູ່ນຳກັນ ຄືບໍ່ ເຈົ້າບໍ່ຢາກໃຫ້ຂ້ອຍໄປເຮັດວຽກນຳເຈົ້າບໍ່ ຫຼືວ່າແນວໃດວະ? ຄືວ່າລາວຢ້ານຈະເມື່ອຍບໍ່ຈັກ. ບໍ່ຮູ້. ຄິດໃນແງ່ບວກເນາະ. ຄິດໃນແງ່ດີເອົາໄວ້ ແບບວ່າ ເພິ່ນກໍເວົ້າແກ້ໜ້າໄປວ່າ ຂ້ອຍຢາກໃຫ້ເຈົ້າຢູ່ເຮືອນ ເພິ່ນວ່າ ໃຫ້ເຈົ້າຢູ່ເຮືອນເບິ່ງລູກ ລູກໄປໂຮງຮຽນ ຊື້ອັນຂອງຢູ່ຂອງກິນມາເຮັດໃຫ້ລູກກິນ ເພິ່ນວ່າ. ໂອ້ຍ ເລື່ອງນັ້ນມັນບໍ່ໄດ້ຍາກດອກ ວ່າເຂົາອີ່ພໍ່ອີ່ແມ່ກໍຢູ່ວ່າ. ລູກຜູ້ດຽວເນາະ. ເລື່ອງເງິນເລື່ອງຄຳນີ້ ຄືເພິ່ນໃຫ້ເຮົາເປັນຄົນເກັບບໍ່ ຫຼືວ່າເພິ່ນເກັບເອງ? ໄດ້ມາຫາ ໄດ້ມາເບິດ ອັນເອົາໃຫ້ເບິດ ແຕ່ວ່າເພິ່ນຊິຂໍເອົາໃຫ້ເບິດ ແຕ່ວ່າຂໍເອົາປະມານ 4-5 ແສນ ປະມານນີ້ ເອົາໄວ້ເຕີມບັດອີ່ຫຍັງ ເພິ່ນວ່າເອົາໄວ້ຊື້ຂອງຢູ່ຂອງກິນໄປໂຮງງານ ຖ້າວ່າເບິດ ຖ້າວ່າເອົາ ສົມມຸດເອົາໄປ 5 ແສນນະກະ ບາງເທື່ອເບິດເດືອນ ບາງເທື່ອກໍບໍ່ເບິດເດືອນຊ້ຳ ບາງເທື່ອບໍ່ເບິດເດືອນກໍມາຂໍເອົາອີກ ເພິ່ນເອົາມາໃຫ້ເບິດເລື່ອງເງິນ. ອັນນີ້ຈັກຊິວ່າຈັ່ງໃດເນາະ ເລີກກັນແບບວ່າ ຄັນວ່າງ່າຍກໍຄືງ່າຍນະ. ແມ່ນ. ບໍ່ໄດ້ມີ ກໍແມ່ນ ແບບໄປແບບງ່າຍໆ ຈັກເຮົາກໍບໍ່ຄິດວ່າແບບ ກໍຄິດວ່າປະ ບໍ່ເຄີຍປະຜົວຈັກເທື່ອ. ບັດປະແລ້ວແບບ ຄືວ່າງ່າຍ ແບບເຫັນຄົນອື່ນເຂົາປະ ກໍຄືວ່າແລ່ນພຸ້ນແລ່ນພີ້ ບັດເຮົາປະຫະ ກໍບໍ່ໄດ້ມີອີ່ຫຍັງຫຼາຍ ມີແຕ່ວ່າເວົ້າກັນແບບສອງຄົນ ແບບຕົກລົງກັນໄດ້ ວ່າທາງລາວກໍຢາກປະແດ່ ບໍ່ຢາກປະແດ່ ຄືແບບລາວເວົ້າ ແຕ່ລາວພັດເວົ້າແບບນີ້ ຂ້ອຍກໍເລີຍ ໂອ້ຍ ຈັກຊິວ່າແນວໃດແຫຼະ ຄັນເຈົ້າຢູ່ ຄັນວ່າເຈົ້າຍອມປ່ຽນຍອມແປງ ຂ້ອຍກໍເອົາຄືເກົ່າ. ແຕ່ເພິ່ນວ່າ ເພິ່ນມີແຕ່ເວົ້າແຕ່ແນວນັ້ນ ມີແຕ່ເວົ້າວ່າ ເຈົ້າລະແວງຂ້ອຍ ຢູ່ກັນໄປກໍບໍ່ມີຄວາມສຸກ ບໍ່ມ່ວນ ບໍ່ອັນນັ້ນດອກ ໃຊ້ຊີວິດບໍ່ມີຄວາມສຸກດອກ ເຈົ້າລະແວງຢູ່ແບບນີ້ວ່າ. ບັດເລື່ອງລູກເດຊະ ເຮັດແນວໃດ? ເລື່ອງລູກກໍມີແຕ່ວ່າ ຖ້າວ່າໃຜມີກໍມີແຕ່ສົ່ງເອົາ ຄືລາວແບບ ລາວບໍ່ໄດ້ເອົາໄປຢູ່ນຳ ແບບລູກກໍຢູ່ນຳຂ້ອຍ ແລະລາວເວົ້າວ່າ ຖ້າມີກໍມີແຕ່ສົ່ງເງິນມາໃຫ້. ຖ້າວ່າເຈັບເປັນເອັນອຸ່ນກໍບອກ ສົ່ງເງິນມາໃຫ້. ຫາກລູກນີ້ແມ່ນຢູ່ນຳເຈົ້າເນາະ? ແມ່ນ. ເລື່ອງເງິນເລື່ອງຄຳນີ້ ພໍ່ກໍຊິສົ່ງແດ່. ແມ່ນ. ຕອນນີ້ທຳໃຈໄດ້ແລ້ວບໍ່ ຫຼືວ່າຍັງ? ກໍຍັງທຳໃຈບໍ່ໄດ້. ຍັງຄິດຮອດບໍ່ ຫຼືແນວໃດ? ຂໍອະນຸຍາດຖາມ. ກໍເລື່ອງ ຄິດຮອດຢູ່ບໍ່ໃນໃຈ? ກໍຄິດຮອດ ກໍຄິດຮອດ ແຕ່ວ່າກໍຄິດແບບແຄ້ນທີ່ເຂົາເຮັດນະ ເຮັດໃສ່ເຮົາແບບ ຄືວ່າເຮົາແບບ ເຮົາກໍບໍ່ໄດ້ເຮັດ ເຮົາກໍຊື່ສັດນຳເພິ່ນຢູ່ ແຕ່ວ່າເພິ່ນນີ້ຍັງຄືບໍ່ເຮັດຈັ່ງຊັ້ນ. ບໍ່ຄິດນະ ບໍ່ເຄີຍຄິດໃນວ່າ ບໍ່ເຄີຍຄິດວ່າຊິໄດ້ແບບມາເຈີແບບນີ້ກັບຕົວເອງ. ຫຼືວ່າເຮົາເຮັດອີ່ຫຍັງຂາດຕົກບົກຜ່ອງບໍ່ ກໍຄິດໄປຕ່າງໆນານາເນາະ. ແມ່ນ ກໍຄິດວ່າເຮົາເຮັດຫຍັງບໍ່ ເຮົາເຮັດຫຍັງແບບ ເຮົາ ເຮັດຫຍັງແບບບໍ່ໃຫ້ອັນແບບ ໃຫ້ເຂົາເບື່ອບໍ່ ຫຼືວ່າແນວໃດ ທັງທີ່ວ່າຂອງຢູ່ຂອງກິນເນາະ ຄ່ຳມາເພິ່ນມາກະເຮັດແລ້ວເບິດ. ແບບເລື່ອງແບບນີ້ ເລື່ອງເຮືອນຊານ ເຮົາກະບໍ່ໄດ້ໃຫ້ຍາກ ມາກະແມ່ນກິນເຂົ້າ ອາບນ້ຳກິນເຂົ້າ. ບໍ່ຮູ້ວ່າອີ່ຫຍັງແບບມັນຈັ່ງເປັນແບບນີ້ນະ. ຖາມເພິ່ນໄປຕົງໆແຫຼະ ເພິ່ນວ່າຈັ່ງໃດທຳອິດ? ຖາມເພິ່ນກະເພິ່ນ ຄຸຍຫຼິ້ນບໍ່ ຫຼືອີ່ຫຍັງ? ຮະ? ຖາມເພິ່ນໄປແບບ ອັນນີ້ໝູ່ບໍ່ ຫຼືວ່າຜູ້ສາວຈັ່ງຊີ້ນະ? ຖາມຕອນທີ່ວ່າເຫັນທຳອິດວ່າ ເອົ້າ ໃຜອັນນີ້ວະ? ໝູ່ ເພິ່ນວ່າໝູ່ຢູ່ໃນລາຍເຮັດວຽກນຳກັນ ເພິ່ນວ່າ. ເຮັດວຽກນຳກັນກະແຊັດກັນທຳມະດາ ເພາະວ່າຂ້ອຍກະເຫັນມັນເປັນແຊັດກຸ່ມຫັ້ນເດ້ ແຊັດກຸ່ມແບບເຂົາສົ່ງງານ ສົ່ງຮູບຕຸກກະຕາອີ່ຫຍັງໃຫ້ກັນ ຂ້ອຍກະເບິ່ງຫັ້ນນະ ແຕ່ວ່າມັນມີຫຼາຍຄົນ ມັນເປັນກຸ່ມຫັ້ນເດ້. ແຕ່ວ່າອັນຂ້ອຍລະເວົ້າວ່າ ມັນຄືບໍ່ມີ ມັນບໍ່ໄດ້ມີໃນກຸ່ມນະ ມັນມີແຕ່ແບບສ່ວນໂຕເລີຍໃດ໋ ອັນເຈົ້າແຊັດກັນສ່ວນໂຕວ່າ ກະເລີຍວ່າຈັ່ງຊີ້. ຄັນວ່າອັນເປັນໝູ່ອັນຮ່ວມງານ ເປັນໝູ່ແບບແຊັດກັນ ອັນສົ່ງງານອີ່ຫຍັງ ຂ້ອຍກະຄືວ່າເບິ່ງເບິດ ຄືບໍ່ມີນະວ່າ ອັນນີ້ມັນແຊັດກັນແບບບໍ່ມີງານ ບໍ່ມີຮູບຕຸກກະຕາອີ່ຫຍັງ ສົ່ງຕຸກກະຕາອີ່ຫຍັງແບບກ່ຽວກັບງານເລີຍຫັ້ນນະ ມັນມີແຕ່ແບບເຈົ້າສົ່ງຂອງຢູ່ຂອງກິນໄປໃຫ້ກັນອີ່ຫຍັງ. ອ້າວ ເພິ່ນວ່າກະໝູ່ຄູ່ກັນສົ່ງກັນແບບນີ້ບໍ່ໄດ້ຊະບໍ? ມັນບໍ່ແມ່ນ ເພາະຫັ້ນແຫຼະ ໝູ່ ຄັນວ່າເປັນໝູ່ຜູ້ຊາຍເຂົາກໍບໍ່ຄິດຫຍັງດອກ ອັນນີ້ໝູ່ຜູ້ຍິງ ເພາະຫັ້ນແຫຼະ ຄ້າຍໆຄືຈີບກັນເນາະ. ຄືເຮົາແບບວ່າ ເພິ່ນກໍແກ້ໂຕວ່າ ມັນກໍມີຜົວຢູ່ແຫຼະ ມັນກໍມີຜົວອີ່ນີ້ນະວ່າ. ມີບໍ່ມີເຂົາກໍບໍ່ຮູ້ຈັກແລ້ວ ເຂົາບໍ່ໄດ້ໄປເຮັດວຽກນຳເຈົ້າ ເພາະຫັ້ນແຫຼະ. ຂ້ອຍກໍບໍ່ຮູ້ແລ້ວວ່າມີຫຼືບໍ່ມີ ມີແຕ່ເຈົ້າວ່າມັນມີຜົວຢູ່ ກໍມັນມີຜົວ ເພິ່ນຫາຄົ້ນຮູບຜູ້ຊາຍອັນທີ່ຖ່າຍຄູ່ກັນກັບອັນນະ ເອົາມາໃຫ້ຂ້ອຍເບິ່ງນີ້ເດ້. ນີ້ເດ້ຮູບຄູ່ກັນ ອັນຜູ້ບ່າວມັນ ຜົວມັນນີ້ນະ ເພິ່ນວ່າ. ເພາະວ່າມັນກໍແມ່ນຢູ່ວ່າ ໂອ້ຍ ບາງເທື່ອອ້າຍເອື້ອຍ ອ້າຍເຂົາຫັ້ນເດ້ວ່າ ມັນອີ່ຫຍັງ ມັນກະຮັກໄອ້ໄປຟັນທົງບໍ່ໄດ້ດອກວ່າເປັນຜົວ ແບບເປັນຜົວນະ ບໍ່ມີໃຜຮູ້ດີ. ສຳລັບໄອ້ຂ້ອຍກໍບໍ່ຮູ້ ນອກຈາກເຈົ້າກັບລາວຮູ້ດີ ເພາະນີ້ແຫຼະ ວ່າລາວມີຜົວຫຼືບໍ່ມີຜົວນະວ່າ. ໂດຍ ເພາະວ່າຂ້ອຍເບິ່ງເວລາເຈົ້າເບິ່ງອີ່ຫຍັງທີ່ເຈົ້າແຊັດກັນຫາ ມັນຄືມັນບໍ່ແມ່ນໝູ່ຕິ ແບບນີ້ນະວ່າ. ສົ່ງອີ່ຫຍັງແບບຢາກກິນບໍ່ນ້ຳ ຊື້ນ້ຳໄປໃຫ້ກິນນັ້ນນີ້ ອີ່ຫຍັງຄືມີແບບນີ້ ເພາະນີ້ແຫຼະ. ຂ້ອຍກໍບໍ່ເຄີຍຈັກເທື່ອເນາະ ຕັ້ງແຕ່ຂ້ອຍຕັດສິນໃຈຂ້ອຍມີຄອບຄົວ ຂ້ອຍກໍບໍ່ເຄີຍຊິໄປແຊັດຫາຜູ້ໃດແບບໄປຖາມໄປເວົ້າແບບນີ້. ເອົາແມ້ ຄັນຂ້ອຍເຮັດແບບນີ້ ເຈົ້າຊິບໍ່ຢາກຮ້າຍບໍ່ ຂ້ອຍວ່າ. ສົມມຸດວ່າເຈົ້າເຫັນຂ້ອຍແຊັດແບບນີ້ນະ ເຈົ້າຊິບໍ່ຢາກຮ້າຍບໍ່ ຂ້ອຍຊິຖາມຄວາມຮູ້ສຶກເຈົ້າ ຂ້ອຍນັ້ນແຫຼະ. ແລ້ວເພິ່ນກໍຫາວ່າເຮົາ งี່ເງົາເນາະ. ເພິ່ນກໍວ່າ ເຈົ້ານີ້ຄິດຫຼາຍເປັນບ້າເນາະວ່າ ຈັ່ງໃດກໍປະສາດ ອັນ ຈັ່ງໃດກໍເປັນປະສາດ ເພິ່ນວ່າ. ເປັນບ້າວ່າ ຫາເລື່ອງຜິດກັນຢູ່ຊື່ດີ ບໍ່ມັກ ແລ້ວກໍຍ່າງໜີ ເວລາເວົ້າກັນແລ້ວກໍຍ່າງໜີ ຍ່າງລົງມາ ບັກດົນໆຈຶ່ງຂຶ້ນໄປ. ໂອ້ ເຮັດອີ່ຫຍັງ ຢູ່ຕາລາງນີ້ບໍ່? ຢູ່ຕາລາງນີ້ຈົນເດິກດື່ນທ່ຽງຄືນ ບາງເທື່ອກໍຈົນ 1 ໂມງ. ຫຼາຍແບບ ຂ້ອຍຊອກເບິ່ງແບບນັ້ນຫາ ຫຼາຍມື້ ເປັນອາທິດ ແບບຫຼິ້ນໂທລະສັບຢູ່ໃນຕາລາງນີ້ບໍ່ຂຶ້ນມາ. ບາງເທື່ອເດ ຂ້ອຍກໍນອນຢູ່ເທິງເຮືອນ ຂ້ອຍກໍໄດ້ຍິນສຽງໂທລະສັບ ບາງເທື່ອກໍບໍ່ເວົ້າໄດ້ຢູ່ໃນກ້ອງຕາລາງ ເພາະຢ້ານໄດ້ຍິນສຽງ. ບາງເທື່ອກໍຍ່າງມາຢູ່ພີ້ ຢູ່ແຄມໜອງພີ້ ມາເວົ້າໂທລະສັບ. ສັງເກດ ຖ້າວ່າເອື້ອຍນ້ອງພໍ່ແມ່ເພິ່ນໂທມາແຕ່ທາງບ້ານນະ ເພິ່ນຊິເວົ້າໃຫ້ໄດ້ຍິນຢູ່ຫັ້ນ. ແຕ່ຖ້າວ່າບໍ່ຮູ້ຈັກວ່າໃຜໂທມາ ຈັກຍ່າງໜີແຕ່ຂ້ອຍ. ເຮົາກໍຈັກຢູ່ເນາະ. ບາງເທື່ອນະ ບາງເທື່ອຂ້ອຍກໍແບບຢາກຮູ້ນະ ຂ້ອຍກໍເຮັດຕັ້ງແຕ່ຍ່າງມາເລາະໆແຫຼະໆແຖວນີ້ ແບບຢາກຮູ້ວ່າເວົ້າອີ່ຫຍັງ ກໍວາງ. ເຫັນຂ້ອຍຍ່າງມາແບບໃກ້ຊິມາຮອດເພິ່ນແລ້ວ ເພິ່ນກໍວາງເດ້. ເຄີຍຖາມໄປຕົງໆວ່າແບບເພິ່ນຄຸຍກັບໃຜບໍ່? ຖາມ. ບາງເທື່ອຂ້ອຍຍ່າງມາແລ້ວເພິ່ນວາງໂທລະສັບ ຂ້ອຍວ່າ ເຈົ້າເວົ້າກັບໃຜ? ບັດຂ້ອຍຍ່າງມາເຈົ້າຄືວາງ. ເວົ້າກັບໃຜ? ເວົ້າກັບໝູ່ ເພິ່ນວ່າ. ເວົ້າກັບໝູ່ຄືຍ່າງໜີແຕ່ຂ້ອຍ ຄືບໍ່ໃຫ້ຂ້ອຍໄດ້ຍິນນຳ. ເອົ້າ ເຈົ້ານີ້ກໍເນາະ ຕັ້ງສໍ້ວ່າ ເຈົ້ານີ້ມັກສໍ້ອີ່ຫຼີເນາະ ເລື່ອງໂສນ ເລື່ອງແບບ ເຈົ້າກໍໃຫ້ຂ້ອຍເປັນອິດສະຫຼະແດ່ກວ່າ ເພິ່ນວ່າ. ມັນກະ ຄົນເຮົາມັນກະຢາກມີອິດສະຫຼະ ສ່ວນໂຕຂອງໃຜຂອງມັນຕົວະເນາະ ເພິ່ນວ່າ. ເຈົ້າລະອີ່ຫຍັງກະຊິມາສໍ້ ອີ່ຫຍັງຊິຢາກມາເບິ່ງອັນຈົນເບິດ ເພິ່ນວ່າ. ບັດ ຄືໂທລະສັບຂ້ອຍນະ ຂ້ອຍໃຫ້ເພິ່ນຮູ້ເບິດ ແລ້ວລະຫັດອີ່ຫຍັງກະແບບ ແນວເຮົາກະບໍ່ໄດ້ເຮັດອີ່ຫຍັງແບບນັ້ນຢູ່ແລ້ວ ບັດເພິ່ນນະ ແບບຂ້ອຍເລີ່ມແປກໃຈຕັ້ງແຕ່ປ່ຽນລະຫັດໜ້າຈໍພຸ້ນແຫຼະ. ດົນບໍ່ເພິ່ນເລີ່ມປ່ຽນໄປ? ກໍປະມານດົນເຕີບ ດົນແບບ ຕອນນັ້ນນະກະເລີ່ມແປກໆໄປນັ້ນນະ ຕັ້ງແຕ່ເລີ່ມ ແຕ່ນີ້ມາຫານີ້ກໍປະມານເປັນເດືອນສອງເດືອນພຸ້ນແຫຼະ ທີ່ວ່າຂ້ອຍຈຶ່ງຊິເຫັນໂທລະສັບເພິ່ນ ຈັບໂທລະສັບເພິ່ນແບບມາເບິ່ງ. ເລີ່ມແປກໆ ເພິ່ນລົງມານັ່ງຫຼິ້ນຢູ່ຕາລ່າງນີ້. ຄືແບບຈັບຫຼິ້ນຄືໂທລະສັບເຮົາປົກກະຕິບໍ່ໄດ້ບໍ່ ຫຼືແນວໃດ? ແບບເວລາເພິ່ນມາແຕ່ວຽກແລ້ວ ເພິ່ນຊິສາກແບັດໄວ້ແຫຼະ. ເພິ່ນລົງມາອາບນ້ຳ ເພິ່ນຊິຟ້າວຂຶ້ນໄປ. ແບບຢ້ານເຮົາເບິ່ງໂທລະສັບ ຢ້ານເຮົາຫຼິ້ນໂທລະສັບ. ຫຼັງຈາກທີ່ຂ້ອຍຮູ້ລະຫັດ ແລ້ວກໍບໍ່ປະເລີຍໂທລະສັບ. ອາບນ້ຳກໍຖືມານຳ. ຫຼັງຈາກທີ່ວ່າແບບຂ້ອຍເຫັນ ຂ້ອຍລັກເບິ່ງໂທລະສັບເພິ່ນ ແບບຂ້ອຍຖາມເພິ່ນຊຸດນັ້ນ ແລ້ວກໍບໍ່ປະເລີຍໂທລະສັບນະ ອາບນ້ຳກໍຖືມານຳ. ຂ້ອຍຈະວ່າ ໂອ້ຍ ໂທລະສັບຕົກນ້ຳຊະເດີວ່າ ຂ້ອຍຈົນຮ້ອງໃສ່ ແລ້ວເພິ່ນວ່າ ກະຢ່າມັນວ່າ. ໄປແບບ ຄືເອົາງ່າຍໆ ກໍຄືສາມີເກົ່າເພິ່ນໄປເຮັດວຽກຢູ່ວັງໄກເນາະທຸກຄົນ. ແມ່ນ ແລະອາດຈະມີໝູ່ຄູ່ຫຼາຍ ແມ່ຍິງກໍຫຼາຍ ຜູ້ຊາຍກໍຫຼາຍເນາະ. ແມ່ນ ແລະທີນີ້ສ່ວນຫຼາຍເພິ່ນຈະຢູ່ບ່ອນເຮັດວຽກຫຼາຍກວ່າຢູ່ກັບເມຍວ່າຊັ້ນຊະ. ແມ່ນ ບາງທີກໍອາດຈິດໃຈອາດຈະປ່ຽນໄປເລັກໆນ້ອຍໆເນາະ. ແລະທີນີ້ເຈົ້າອາດຈະທົນບໍ່ໄຫວກັບແບບວ່າພຶດຕິກຳທີ່ເພິ່ນເຮັດໄປກັບໄປກັບມາ. ແມ່ນ. ກໍເລີຍຕັດສິນໃຈຈົບກັນ. ແມ່ນ ໂດຍດີເນາະ. ແມ່ນ. ແຕ່ທີນີ້ຄັນວ່າເຈົ້າເປີດໃຈແນວນີ້ ເພິ່ນຊິບໍ່ມາຮ້າຍມາຫຍັງບໍ່? ບໍ່ ເພາະວ່າເຮົາກໍຂາດກັນເລີຍເດ້. ເພາະວ່າມີໃບຢ່າຮ້າງກັນເລີຍເດ້. ເພາະວ່າເຊັນພໍ່ບ້ານຄັກແນ່. ຕອນນີ້ນີ້ພ້ອມທີ່ຈະຄຸຍກັບຄົນໃໝ່ລະບໍ່? ພ້ອມທີ່ຈະແບບວ່າສຶກສາດູໃຈກັບຄົນໃໝ່ຢູ່ບໍ່? ກໍຄຸຍໄດ້ ພ້ອມ. ຄຸຍກັບຄົນໃໝ່ ແຕ່ວ່າເອີ່ຍຊື່ຄົນເກົ່າບໍ່ໄດ້ເດ້ເນາະ. ໂດຍ ເປີດໃຈຮອບແລກແບບວ່າ ມີແຕ່ວ່າສິ່ງທີ່ມັນຜ່ານມາແລ້ວກໍໃຫ້ມັນຜ່ານໄປເນາະ. ໂດຍ. ເຮົາກໍໂຟກັສຢູ່ທີ່ປັດຈຸບັນ. ໂດຍ. ກໍຄິດຊະວ່າເຮົາມັນບໍ່ແມ່ນເນື້ອຄູ່ກັນ. ແມ່ນ. ຄັນແມ່ນເນື້ອຄູ່ກັນກໍອາດຈະໄດ້ກັບມາຈີບກັນໃໝ່ກໍມີ. ເພິ່ນໃຫ້ມາສ່ຳນີ້ ຢູ່ນຳກັນສ່ຳນີ້ບໍ່ຈັກ. ເປີດໃຈແບບວ່າຄັ້ງທຳອິດ ແບບມີສະເປັກທີ່ວ່າເຮົາຢາກຄຸຍ ຢາກໄດ້ຢູ່ບໍ່? ມັກຜູ້ຊາຍແບບໃດບາດນີ້? ບໍ່ມີສະເປັກ. ແບບໃດກໍໄດ້. ຮູບຮ່າງໜ້າຕາແບບໃດກໍໄດ້ເນາະ. ໂດຍ. ອາຍຸເດຊະ ຢາກໄດ້ລຸ້ນໃດ? ກໍຢາກໄດ້ແບບອາຍຸຫຼາຍກວ່າ ຂ້ອຍກໍຊິຮອດຫຼັກສາມແລ້ວເດ້. ກໍ 30 ປາຍຂຶ້ນໄປ. 50 60 ຍັງມີສິດບໍ່? ມີ. ຍັງຄຸຍໄດ້ເນາະ. ໂດຍ. ຂໍອະນຸຍາດຖາມແບບຢູ່ເຮືອນເຮົານີ້ ຕອນນີ້ນີ້ອາໄສຢູ່ກັບໃຜ? ຢູ່ກັບພໍ່. ກັບພໍ່. ໂດຍ. ກັບລູກສາວເຈົ້ານະ? ໂດຍ. ອ້າຍເອື້ອຍນ້ອງນີ້ກໍຍັງຢູ່ນຳກັນບໍ່? ບໍ່ ນ້ອງກໍຢູ່ກັບເຮືອນ ຢູ່ເຮືອນຫຼັງນີ້ກັບແມ່. ແບບວ່າອອກເຮືອນໃຜອອກເຮືອນລາວ. ແມ່ນ. ເຈົ້າເປັນລູກຄົນທີເທົ່າໃດຄະ? ຄົນທີສອງ. ມີອ້າຍເອື້ອຍນ້ອງກັນທັງໝົດຈັກຄົນ? ສີ່ຄົນ. ບໍ່ແມ່ນລູກຫຼານເນາະ. ຄັນມື້ໜ້າມື້ໃນນີ້ ຖ້າວ່າເຈີຄົນທີ່ວ່າເພິ່ນຖືກໃຈເຮົາ ເຮົາຖືກໃຈເພິ່ນເນາະ. ໂດຍ. ກໍຄິດວ່າຈະໄປຢູ່ນຳເພິ່ນໄດ້ບໍ່? ສົມມຸດວ່າເພິ່ນມາຢູ່ນຳເຮົາບໍ່ໄດ້? ໄດ້. ຜູ້ບ່າວທາງໃກ້ທາງໄກ ຢ່າງເຊັ່ນແບບຝັ່ງໄທ ຫຼືວ່າຢູ່ຕ່າງປະເທດຈັ່ງຊີ້ ກໍຄິດວ່າຈະໄປໄດ້ບໍ່? ໄດ້. ເປັນຜູ້ຍິງທີ່ວ່າ FC ຫຼາຍຄົນຕາມຫາເນາະ ແບບວ່າຢາກໄດ້ໄປຢູ່ນຳອີ່ຫຍັງປະມານນີ້ ແລະເພິ່ນຢາກຄຸຍກັບເຮົາ ສົມມຸດວ່າເພິ່ນເຫັນຄລິບເນາະ ເພິ່ນຢາກຄຸຍກັບເຮົາຈັ່ງຊີ້ນະ ມີແບບຊ່ອງທາງຕິດຕໍ່ໃຫ້ເພິ່ນຢູ່ບໍ່? ກໍມີເຟສ. ລາຍກໍມີບໍ່? ລາຍຍັງບໍ່ໄດ້ໃຫ້ຕັ້ງ ຍັງບໍ່ໄດ້ຕັ້ງຊ້ຳ. ເຄີຍຫຼິ້ນຢູ່ບໍ່? ແບບໂຫຼດມາຢູ່ ໂຫຼດມາແລ້ວມັນຕັ້ງບໍ່ໄດ້. ແລ້ວເຂົາວ່າໃຫ້ຮ້ານເຂົາເຮັດໃຫ້. ໂຫຼດມາແລ້ວ. ຫາກຕອນນີ້ນີ້ຍັງບໍ່ທັນໄດ້ໄປເທື່ອ. ຍັງ. ເອົາໃຫ້ມີຜູ້ບ່າວເຂົ້າມາກ່ອນເນາະ. ໂດຍ. ໂດຍ. ກະເຊື່ອວ່າຊິມີ FC ຫຼາຍຄົນເພິ່ນຢາກຮູ້ຈັກກັບເຈົ້າຢູ່ເນາະ ເພາະວ່າທາງເຈົ້າເອງກະຜູ້ຈົບຜູ້ງາມ ຢູ່ເຮືອນລ້ຽງລູກເດ້ນີ້ເນາະ. ໂດຍ ເຮັດງານນຳ ຕອນນີ້ຍັງເຮັດບໍ່? ບໍ່ໄດ້ໄປປະມານເປັນທິດປາຍແຫຼະ ເປັນໄຂ້. ຢາກໄດ້ຜູ້ຊາຍທີ່ວ່າຖານະດີ ລ່ຳລວຍ ຫຼືວ່າຊາວໄຮ່ຊາວນາ ທຳມາຄ້າຂາຍນີ້ກໍໄດ້ບໍ່ ຫຼືແນວໃດ? ຖານະກໍທຳມະດາ ຄືເຮົາ ທຳມະດາບ້ານເມືອງເຮົານີ້ແຫຼະ ຊາວໄຮ່ຊາວນາ ຊາວສວນຫຍັງກໍໄດ້ ເພາະວ່າເຮົາກໍລູກຊາວໄຮ່ຊາວນາເນາະ. ຄະແນນດຸໝັ່ນເນາະ. ໂດຍ. ໂດຍ ເຄີຍໄປເມືອງໄທຢູ່ບໍ່? ເຄີຍໄປ ເຄີຍໄປເຮັດ ແຕ່ກີ້ກໍໄປກັບເພິ່ນນັ້ນແຫຼະ ໄປເຮັດຢູ່ແຖວປາກຊ່ອງ. ຫາກ ໄປຢູ່ງານສວນ. ໄປຢູ່ງານສວນ. ແມ່ນ. ແບບໄປສາຍດຽວນີ້ເຄີຍໄປບໍ່? ຍັງບໍ່ເຄີຍໄປ. ເຄີຍໄປແຕ່ກັບແບບວ່າອະດີດສາມີເນາະ. ໂດຍ. ຖ້າສົມມຸດວ່າເຮົາເປີດໃຈແນວນີ້ ແຕ່ວ່າຍັງບໍ່ມີຄົນເຂົ້າມາເນາະ ກະຄິດວ່າຈະໄປຫາເງິນຢູ່ບໍ່? ກະໄປ. ຂ້າມຝັ່ງໄທເລີຍບໍ່ ຫຼືວ່າຊິໄປຂາຍເຄື່ອງໝ່ອງເກົ່າ? ກະວ່າຊິໄປເຮັດງານຢູ່ໄທ. ໄປໄກໆເນາະ. ແມ່ນ. ຢູ່ໃກ້ເດ້ ບໍ່ຕິໃຜເດ້ເນາະທຸກຄົນ. ໄປເບິ່ງຫັ້ນນະ ໄປຄົນດຽວ. ບໍ່ຕິໃຜ ຄັນວ່າຢູ່ວົນວຽນໃຜແບບບ່ອນເກົ່ານີ້ ອາດຈະຄິດເຫັນແບບຄວາມຫຼັງເນາະ. ແມ່ນ. ແລ້ວກໍຖ້າບໍ່ມີຄົນເຂົ້າມານີ້ ກໍແນ່ນອນຈະຕ້ອງຄິດຮອດຄົນເກົ່າ. ເລື່ອງໜັງສືນີ້ແບບອ່ານອອກຂຽນໄດ້ຢູ່ບໍ່? ໂດຍ ພໍໄດ້. ຮຽນຈົບຄັກແນ່ບໍ່? ຮຽນຈົບ ປ. 5. ໄດ້ໃບປະກາດ. ພໍອ່ານໄດ້ຂຽນອອກ. ພາສາລາວພາສາໄທນີ້ແມ່ນລອດແລ້ວເນາະ. ໂດຍ. ຖ້າວ່າຜູ້ບ່າວເພິ່ນຢາກຄຸຍນຳເນາະ ສາມາດແບບຄຸຍກັບເພິ່ນໄດ້ຊ່ວງໃດ ແບບເຮົາວ່າງຫັ້ນນະ? ໄດ້ ໂທມາຕອນໃດກໍໄດ້. ກາງຄ່ຳກາງຄືນນີ້ກະຄຸຍໄດ້ເນາະ. ໂດຍ. ລູກສາວນີ້ເພິ່ນຊິເຂົ້າໃຈບໍ່? ກະ ເພິ່ນບໍ່ສົນອີ່ຫຍັງຢູ່ແລ້ວນັ້ນນະ ຢູ່ແບບເພິ່ນກໍຢູ່ຂອງເພິ່ນນະ. ຕາມພາສາເດັກນ້ອຍເນາະ. ແມ່ນ. ແລະທີນີ້ຖ້າວ່າຢາກເຫັນເຈົ້າ ແບບຢາກເຫັນຕົວຈິງຈັ່ງຊີ້ນະ ສາມາດມາຫາໄດ້ຢູ່ບໍ່ ຫຼືວ່າຍັງບໍ່ທັນພ້ອມ? ກະຖ້າວ່າແບບມີຜູ້ຄຸຍຫັ້ນນະ ຄຸຍກັນແບບ ຄຸຍກັນໄປແບບອັນນັ້ນສາກ່ອນ ແຫຼະ ຢາກມາຫາມາເຫັນກະມາໄດ້. ຫາກຕ້ອງຄຸຍກ່ອນບໍ່ ອັນຄວາມໝາຍນີ້? ໂດຍ ແບບຄຸຍກັນແບບຮູ້ຈັກນິໄສໃຈຄໍກັນກ່ອນຫັ້ນນະ. ຄັນແບບຄື FC ຢາກມາຢ້ຽມມາຢາມແລ້ວ ແບບມາປຸບປັບນີ້ແມ່ນບໍ່ໄດ້ບໍ່? ກະແບບ ຖ້າວ່າມາແບບບໍ່ໃຫ້ ແບບບໍ່ຕັ້ງໂຕເລີຍນະ ແບບວ່າປຸບປັບມາ ແບບຂ້ອຍຍັງບໍ່ທັນໄດ້ຫຍັງ ແບບຢາກໃຫ້ເວົ້າກັນກ່ອນຫັ້ນນະ ວ່າເຈົ້າຊິມາມື້ໃດມື້ໃດ. ຢ່າງໜ້ອຍໆກໍນັດລ່ວງໜ້າກ່ອນວ່າຊັ້ນເນາະ. ແມ່ນ. ຢ້ານຕຽມໂຕບໍ່ທັນ. ເອົາງ່າຍໆ ເຮັດໂຕບໍ່ຖືກເນາະ. ແມ່ນ. ຄົນບໍ່ຮູ້ຈັກກັນລະມາປຸບປັບ ອາດຈະ ແມ່ນ ຈັກຊິຍິ້ມ ຈັກຊິຫົວ ຈັກຊິແບບໃດໜ້າຕາ. ທຸກມື້ນີ້ກະຢູ່ນຳລູກ ແລ້ວກະກັບພໍ່ໄປກ່ອນ. ໂດຍ. ເຊົາແລ້ວລະວ່າໄຂ້? ເຊົາແລ້ວ. ຮັກຄັ້ງແລກກໍຖືວ່າຈົບໄປແລ້ວເນາະທຸກຄົນ. ຮັກຄັ້ງຕໍ່ໄປນີ້ຍັງບໍ່ທັນຮູ້ວ່າຊິມາຈາກໃສ. ແມ່ນ. ຄັນຜູ້ບ່າວແຖວບ້ານແຖວຫຍັງນີ້ແບບມັກຢູ່ບໍ່? ແຖວບ້ານຕົວເອງກໍແບບມັນຮູ້ກັນເບິດແຫຼະນະ. ບ້ານອ້ອມແອ້ມແຖວນີ້ມັນກໍຮູ້ຈັກນິໄສກັນເບິດແຫຼະ. ຜູ້ຊາຍແບບວ່າກິນເຫຼົ້າກິນເບຍກໍມັກບໍ່? ກະກິນກະໄດ້. ກະກິນ ຫຼິ້ນກິນເນາະ ໃຜກະຫຼິ້ນກິນໄດ້ຄືກັນ. ເປັນບາງເວລາ. ກໍບໍ່ແມ່ນວ່າກິນເມົາອີ່ຫຼີເນາະ. ສ່ວນໂຕເຈົ້າເອງກໍມັກຫຼິ້ນມັກທ່ຽວ ກິນເຫຼົ້າກິນເບຍຢູ່ບໍ່? ກະແບບຖ້າວ່າເປັນເທດສະການອີ່ຫຍັງກໍກິນກັບເອື້ອຍກັບນ້ອງຢູ່ເຮືອນກໍກິນຢູ່. ປາຕີ້ທຸກມື້ນີ້ໄດ້ໄປຢູ່ບໍ່? ມີລູກແລ້ວແຮ່ງບໍ່ໄດ້ໄປເລີຍເນາະ. ໂດຍ ຊີວິດທີ່ຜ່ານມາກໍຖືວ່າຜ່ານມາຫຼາຍເນາະ ແລ້ວກໍຈົບແບບງົງໆນະທຸກຄົນ. ກໍບໍ່ໄດ້ມີ ຊິວ່າເປັນເລື່ອງຂອງຄວາມຮູ້ສຶກລ້ວນໆເລີຍເນາະ. ໂດຍ. ເລື່ອງແບບທຳຮ້າຍຮ່າງກາຍນີ້ກໍບໍ່ໄດ້ມີເຂົ້າມາເນາະ. ອັນທີ່ຄິດນ້ອຍໃຈນີ້ຄືຄິດນ້ອຍໃຈວ່າເພິ່ນເປັນຫຍັງຄືໄປຄຸຍກັບຄົນອື່ນ. ແມ່ນ. ທັງທີ່ວ່າແບບ ເຂົາກໍບໍ່ເຄີຍຄິດວ່າລາວຊິເຮັດແບບນີ້ນະ. ແບບບໍ່ເຄີຍຄິດລະແວງມາ ຢູ່ກັນມາບໍ່ໄດ້ລະແວງ ແບບກໍລະແວງຢູ່ ແຕ່ວ່າລາວກໍເຮັດໃຫ້ເຮົາໝັ້ນໃຈຢູ່. ແຕ່ວ່າບໍ່ຄິດວ່າບັດຊິໄປ ແບບຊິໄປກັບເລື່ອງແບບນີ້ຫັ້ນນະ. ຊິໄປຍ້ອນເລື່ອງແບບມີຜູ້ສາວແບບນີ້. ບໍ່ເຄີຍຄິດເຄີຍຝັນມາກ່ອນ. ແມ່ນ. ຄືຕອນຢູ່ນຳເຮົາກໍຄືວ່າຮັກກໍແພງຢູ່ ແມ່ນ ຊີ້ບໍ່? ແມ່ນ ຄັນວ່າຕົບຕີກັນແບບວ່າ ອັນນັ້ນເຮັດໃຫ້ເຮົາແບບ ອັນນັ້ນເຮົາກໍອົດບໍ່ໄດ້ດອກ ຄັນວ່າແບບນັ້ນ. ແຕ່ວ່ານີ້ເລື່ອງແບບນັ້ນ ແບບຕົບຕີແບບນັ້ນກໍບໍ່ເຄີຍມີ ແຕ່ມັນບັດຄົນບັດຊິປະກັນ ມາປະກັນເລື່ອງແບບນີ້. ຄັນຊິວ່າເລື່ອງມັນກໍບໍ່ໄດ້ອັນນັ້ນ ກໍບໍ່ໃຫຍ່ບໍ່ຫຍັງ ກໍ ແຕ່ມັນກໍຈົນໄດ້ປະກັນຍ້ອນ ເນາະ ແບບງົງໆນະ ແບບບໍ່ຕັ້ງໂຕ ແບບ ແມ່ນ ແນວໃດກໍມີແຕ່ວ່າເດີນໜ້າຕໍ່ເນາະ ເປັນກຳລັງໃຈໃຫ້. ໂດຍ. ສຳລັບ FC ຄົນໃດທີ່ວ່າຢາກຮູ້ຈັກ ຢາກທຳຄວາມຮູ້ຈັກເພິ່ນ ກໍສາມາດທັກມາໄດ້ສ່ວນໂຕເນາະ ດຽວຈະຫາຊ່ອງທາງຕິດຕໍ່ໃຫ້. ຄັນວ່າບໍ່ມີເຟສເນາະ ມີແຕ່ລາຍ ກໍຊິແນະນຳໃຫ້ເພິ່ນໄປຕັ້ງລາຍ. ໂດຍ. ແຕ່ຂໍໃຫ້ແບບວ່າມີຄົນຢາກຮູ້ຈັກກັບເພິ່ນກ່ອນ. ໂດຍ. ບາງທີຕັ້ງມາແລ້ວອາດຈະບໍ່ໄດ້ໃຊ້ເນາະ. ໂດຍ. ເພາະວ່າຕ້ອງໄດ້ເຂົ້າໂຮງເຂົ້າຮ້ານຄັກແນ່ເດ້. ແມ່ນ. ເຖົ້າພໍ່ກັບເຖົ້າແມ່ເພິ່ນອະນຸຍາດບໍ່ ທີ່ວ່າເຮົາຈະແບບວ່າເລີ່ມຕົ້ນຊີວິດໃໝ່? ໂດຍ. ໂດຍ ກໍບອກກັບລາວແລ້ວ. ໂອເຄຊະເນາະ. ໂດຍ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະທຸກຄົນເນາະ ມີແຕ່ຈະໄດ້ຂໍໂຕຈົບໄວ້ກ່ອນ ເພາະວ່າໂອ້ລົມກັບເພິ່ນກໍດົນພໍສົມຄວນ. ມີຫຍັງແບບວ່າຢາກຝາກເຖິງຜູ້ບ່າວທີ່ເພິ່ນຊິເຂົ້າມາຄຸຍກັບເຮົາຢູ່ບໍ່? ຈັກຊິວ່າຈັ່ງໃດ. ບໍ່ມີແນວເວົ້າເນາະ ຍັງເຂີນຢູ່. ເປີດໃຈຄັ້ງແລກກໍແບບມີຄວາມຮູ້ສຶກຕື່ນເຕັ້ນ ຫຼືວ່າອີ່ຫຍັງຢູ່ບໍ່ ຫຼືວ່າຊິວໆ? ບໍ່ ກໍບໍ່ເຄີຍຈັກເທື່ອເນາະ. ທຳມະດາເນາະ. ໂດຍ. ຢ້ານວ່າຕື່ນເຕັ້ນຫຼືອີ່ຫຍັງ. ໂອເຄຊະ ສຳລັບຄລິບນີ້ຈະໄດ້ຂໍໂຕຈົບໄວ້ແຕ່ເທົ່ານີ້. ມື້ໜ້າມື້ໃນຖ້າວ່າມີວຽກກໍຊິມາໂອ້ລົມນຳໃໝ່. ໂດຍ. ໂດຍ ສະບາຍດີ. ໂດຍ ສະບາຍດີ.